ບິ່ງອີຫຼ້າພອນກ່ອນ ເປັນຈັ່ງໃດ? ເມື່ອວານນີ້ເອງເຫັນອັນດຽວ ເຫັນອັນຂ້າງດຽວ. ນີ້ເລັບລາວກໍຊັ້ນ ເລັບຄົນສູ້ຊີວິດເດ້ພີ່ນ້ອງ ເລັບຄົນດຸຄົນໝັ່ນ ເປັນເບິດສອງຂ້າງເລີຍເນາະ. ກິນແລ້ວມັນ ຂອບໃຈ ຂອບໃຈ ມັນເຊົາຢູ່. ຢາແກ້ປວດນະ ຢາແກ້ປວດທຸກຊະນິດ ແມ່ນ ຈົນໄຫ້ບໍ່ນີ້? ເຈັບຈົນໄຫ້ບໍ່ນີ້? ແມ່ນບໍ່? ແມ່ນ. ໄຫ້ຈັກເທື່ອແລ້ວ? ສອງເທື່ອ. ສອງເທື່ອ ມັນເຈັບແຮງບໍ່ນາງ? ໂດຍ. ໂອ້ ໄປ ຂຶ້ນ ເຈົ້າຢູ່ເທິງເດີ ອ້າຍຊິຂົນຂຶ້ນໃຫ້ ໂຢ ຂຶ້ນໄປ. ໂອ້ຍ ມັນບໍ່ອຶດດອກນະ ເຮັດນະ ເດີນ້ອງເດີ ວ່າຊັ້ນວ່າຊີ້ເດີ. ໂດຍ. ໂອ້ຍ ເບິ່ງອີຫຼ້າພອນກ່ອນ ເປັນຈັ່ງໃດ? ນອນຕິດຕຽງວ່າຊັ້ນ. ບໍ່ລຸກ ບໍ່ລຸກກໍຢ່າ ເຈັບ ເຈັບໄດ໋ຫະ. ໂອ້ຍ ໃສ່ ຄືຊ້າແທ້. ເອີຍ ສະບາຍດີ ສະບາຍດີ. ເປັນຈັ່ງໃດລະ? ໂອ້ ໂອ້ ເປັນຫຍັງ? ເຈັບຕີນ. ເອົ້າ ມັນກໍເປັນເບິດສອງບັດນີ້. ເປັນເບິດສອງເລີຍບໍ່ນີ້ນະ? ເມື່ອວານນີ້ເອງເຫັນອັນດຽວ ເຫັນອັນຂ້າງດຽວ. ມັນແຕກລະບໍ່ນີ້ຫັ້ນ? ແຕກເລີຍ. ມັນຄັນ. ເອົາຫຍັງໃສ່ຂາວ? ເອົ້າ ຄືໃສ່ເກືອວະ? ນີ້ແຫຼະມັນບັດລັກສາຜິດໆນະ. ເວົ້າໄປ ຜິດບໍ່ນີ້? ໃຜລະ ໃຜເຄີຍເອົາເກືອໃສ່? ເພິ່ນໃນບ້ານລາວເຄີຍໃສ່ຕິ. ເພິ່ນວ່າ ເອີ ເຈົ້າ ເພິ່ນເອີ້ນເປັນຫຍັງອັນນີ້? ບ້ານເຈົ້າໂລກນີ້ມັນເປັນຫຍັງອັນນີ້? ເປັນຄັນອັນນີ້. ເປັນໜອງເນາະ. ນ້ຳໜອງບໍ່ນີ້ນະ? ໜອງ. ໂອ້ຍ ເຄີຍເປັນບໍ່? ເຄີຍ. ເຈົ້າໄປຢຽບຫຍັງ? ບໍ່ໄດ້ໃສ່ເກີບ. ໂອ້ ເຈົ້າ ລາວບໍ່ມັກໃສ່ເກີບນ້ອງ. ເຈົ້າບໍ່ມີເກີບບໍ່ ຫຼືວ່າຈັ່ງໃດ? ມີຢູ່ບໍ່ເກີບ? ເວລາບໍ່ມີເກີບ ເອົາເກີບແມ່ຕູ້ໃສ່. ເວລາແມ່ຕູ້ຖືກໍບໍ່ໄດ້ໃສ່. ເກີບມີຄູ່ດຽວ ປ່ຽນກັບແມ່ຕູ້. ໃສຄືວ່າບໍ່ອັນນັ້ນຊື້ມາໃຫ້ເດ້ສະວານນີ້ ມັນບໍ່ທັນແລ້ວເນາະ. ມັນເປັນ ນ້ອງເພິ່ນເປັນກ່ອນເລີຍ. ອາການເຈົ້າເປັນຈັ່ງໃດລະຕອນນີ້? ເບິ່ງ ຂໍໂທດເດີ ເຈັບບໍ່? ປວດບໍ່? ເຈັບຮ້ອນ. ມັນເຈັບຮ້ອນໆ. ໂດຍ. ໂອ້ ມັນມີກັບບັງແນ່ພີ່ນ້ອງ. ໂຕນີ້ແຕກແລ້ວບໍ່ນີ້ ອັນນີ້? ໂດຍ. ເປັນຈັກເທື່ອ? ມັນກໍເມື່ອວານນີ້. ບໍ່ ອັນທີ່ເຈົ້າເປັນແລ້ວມັນເຊົາຫັ້ນນະ. ບໍ່ເຄີຍ. ວານກ່ອນນີ້ມັນບໍ່ໄດ້ເບັງປານນີ້ເນາະ. ໂດຍ. ມັນມາເບັງ ແຕ່ວ່າໜອງອອກ. ແຕ່ມັນເປັນເພື່ອນຕອນທີ່ເຈົ້າກົດນ້ຳນະ ຈັກບໍ່? ຢ້ານແມ່ນແຫຼະ. ແມ່ນບໍ່? ບໍ່ຈັກ. ຢ້ານມື້ກົດນ້ຳແລ້ວລາວຫາບຍ່າງຫຼົບໄປຫຼົບມາຢູ່ ໄປຢຽບໜາມຢຽບຫຍັງໄປຈັກ. ບໍ່ ຢ້ານມັນຖືກນ້ຳພ້ອມ. ນ້ຳກັດໄປຈັກບໍ່? ຄັນເຈົ້າເປັນແຕ່ກ່ອນແລ້ວເຮັດແນວໃດມັນຈັ່ງເຊົາວ່າຊັ້ນ? ຂ້ອຍບໍ່ເຄີຍເປັນເດ້. ເອົ້າ ເຈົ້າວ່າເຈົ້າ ມີແຕ່ນ້ອງເຄີຍເປັນ. ນ້ອງເປັນແລ້ວເຮັດຈັ່ງໃດຈັ່ງເຊົາ? ໃສ່ນ້ຳຮ້ອນ. ໃສ່ນ້ຳຮ້ອນ. ມັນຕ້ອງເຖິງຂັ້ນຫາແພດຫາໝໍບໍ່ນີ້ ຈັ່ງນີ້? ມັນມີກໍຊັ້ນມັນມີ. ໂອ້ ຕາຍ ຕ້ອງແຮງກວ່າ. ໃສ? ບໍ່ ຂ້ອຍຢ້ານມັນເລີຍໄປນະ. ໂອ້ ຫວາດສຽວເຕີບກີ້ນີ້ ຢ້ານພາດນະ. ໂປ້ ໂປ້ ນີ້ແຄ່ມັນເປັນຝີເນາະ ເຫັນບໍ່? ເປັນຝີໃນຕີນ ເຫັນບໍ່? ຕຽງກັບໃຜກໍເຄີຍເປັນແຫຼະແບບນີ້ນະ ແຕ່ວ່າໜອງແຕກແລ້ວກໍເຊົາເນາະ. ເປັນ. ເມຍເຈົ້າກໍເປັນບໍ່? ຊິເຊົານີ້. ໃຄ ຂ້ກໍເປັນຕະກີ້ ຍັງເປັນແຜຢູ່. ແປງຟັນເປັນຜີກະຊີໃຫຍ່ລົງແລ້ວອີກ. ເບິ່ງນີ້ແລ້ວ ຖ້າວ່າມັນບໍ່ເປັນຕາກໍຈັ່ງວ່າຫາແພດຫາໝໍເດ້ເຮີ້ຍເນາະ. ໄປບໍ່ຊະ ຄັນໄປຫາໝໍ? ໄປ ຢ້ານ. ຢ້ານ. ໂດຍ. ຕັດຂາເອົາແລ້ວເນາະ. ໄປບໍ່? ຢ້ານ. ໂດຍ. ຢ້ານຫຍັງ ມັນໃຫ້ ປ່ອຍມັນເຊົາເອງບໍ່? ໂຢ ອ້າຍກໍຜູ້ໜຶ່ງແລ້ວ ເລື່ອງຢ້ານແພດໝໍນີ້ ແຕ່ວ່າບາງທີມັນບໍ່ເຊົາ ມັນກໍ ບໍ່ວ່າໃຜແດ່ ມັນກໍຈຳເປັນແຫຼະ. ກໍຄືກັນຜູ້ໜຶ່ງແຫຼະ. ເຫັນໜ້າເພິ່ນຊື່ຢ້ານແຫຼະ. ສີດຢານີ້ຢ້ານບໍ່? ສັກຢານີ້ ຢ້ານ. ເຄີຍສັກບໍ່ລະຊັ້ນນະ? ເຄີຍ ເຄີຍ. ເຈັບແຮງບໍ່ຕອນນີ້? ໂດຍ. ຢາແກ້ປວດ. ເບິ່ງ ອ້າຍຊິເອົາໃຫ້ ໃສ່ນະ ນີ້ຢາແກ້ປວດນີ້ ກິນເລີຍ ເອົາລະ ປວດແຮງນີ້ ກິນເມັດໜຶ່ງກ່ອນກໍໄດ້. ຢາອ້າຍກິນເອງນີ້ແຫຼະ ຈັກແກ້ວ. ກິນກ່ອນ. ເອົາຢາແກ້ປວດໃຫ້ນ້ອງເພິ່ນກິນ ກິນໃຫ້ມັນເຊົາ. ໄປ ເຈົ້າໄປຫາປະທານໄປ. ເຫັນວ່າເພິ່ນຄືວ່ານະ ເອົາເຄື່ອງໃຫ້ນ້ອງພອນຢູ່. ໄປຄຸຍກັບນ້ອງເພິ່ນກໍໄດ້. ຂອບໃຈເດີພໍ່ຍາວເດີ. ມາຖາມເບິ່ງອາການນ້ອງຫຼ້າເພິ່ນ ເຈັບອັນເທົ້າພີ່ນ້ອງ ຫຼືວ່າເຈັບຕີນ ເວົ້າຂໍອະໄພນະ. ໂອ້ ໂຕ ເບິ່ງເດີ ຂໍອະນຸຍາດເດີ. ໂອ້ ຂໍໂທດພີ່ນ້ອງເອີຍ ແມງໝີ່ກໍຊັດຫຼາຍນີ້ ໄຂ່ຍັງລຶງຢູ່ ໃນເລັບລາວກໍຊັດ ເລັບຄົນສູ້ຊີວິດເດ້ພີ່ນ້ອງ ເລັບຄົນດຸຄົນໝັ່ນ ເປັນເບິດສອງຂ້າງເລີຍເນາະ. ໂອ້ ເບິ່ງກ່ອນ ອັນນີ້ມັນອອກຫຼາຍແລ້ວບໍ່ນີ້ລະ? ໂດຍ. ມື້ວານນີ້ຄືບໍ່ໄດ້ເຫັນເຈົ້າເວົ້າຈັ່ງໃດ? ວານນີ້ເຈັບແຕ່ຫວ່າງນີ້ ແຕ່ວ່າມັນຍັງບໍ່ທັນໄດ້ໄຂ້ເທື່ອແມ່ນບໍ່? ໂດຍ. ກິນໂລດ ເກັບໄວ້ກິນ ເອົາ ເຈົ້າເກັບໄວ້ກິນໂລດ ອ້າຍເອົາໃຫ້ເດີ. ກິນແລ້ວມັນ ຂອບໃຈ ຂອບໃຈ ມັນເຊົາຢູ່. ຢາແກ້ປວດນະ ຢາແກ້ປວດທຸກຊະນິດນະ ແມ່ນອັນມັນປວດນະ ປວດທຸກຊະນິດ ປວດຫຍັງກໍແມ່ນວ່າກິນໄດ້ເບິດ ບັນເທົາ. ຢາອັນນີ້ໄດ້ລະໄປ ແຕ່ວ່າຢາແກ້ໄຂ້ຕົວນີ້ ບໍ່ໄດ້ເປັນໄຂ້ຕິ? ໂດຍ. ອ້າຍແບ່ງໃຫ້ນ້ອງພອນແລ້ວຫວານ ເກັບໄວ້ກິນກ່ອນ. ຍ່າງບໍ່ໄດ້ແລ້ວນີ້ເນາະ? ໂດຍ. ໂອ້ ພີ່ນ້ອງກໍເປັນນ້ອງລາວກໍໄດ້. ລູກເດ້ ລູກເຕົ້າເດ້ ຢູ່ໄປນຳແມ່ບໍ່? ໂດຍ. ຈົນໄຫ້ບໍ່ນີ້? ເຈັບຈົນໄຫ້ບໍ່ນີ້? ແມ່ນບໍ່? ແມ່ນ. ໄຫ້ຈັກເທື່ອແລ້ວ? ສອງເທື່ອ. ສອງເທື່ອ. ມັນເຈັບແຮງບໍ່ນາງ? ໂດຍ. ໂອ້ຍ ບອກອ້າຍເດີ ຄັນບໍ່ໄຫວກໍຈັ່ງວ່າພາໄປຫາແພດຫາໝໍກໍຈັ່ງວ່າກັນເດີ. ພີ່ນ້ອງ ໄປເບິ່ງ ຄັນມັນພໍຊ່ອຍກັນໄດ້ກໍຊ່ອຍກັນໄປ. ເຮັດຈັ່ງໃດຊັ້ນນະ? ເຈົ້າກໍກິນຢາແກ້ປວດບັນເທົາໄປກ່ອນ. ຍັງດີແຕ່ວ່າຄົນເຄີຍເປັນຫັ້ນແຫຼະ ອັນພີ່ນ້ອງເນາະ. ບ່າວຍາວກໍວ່າເຄີຍເປັນຢູ່ ແລ້ວມັນກໍເຊົາວ່າຊັ້ນ. ເປັນຟີນະ ເປັນຟີນຳຕີນ. ເຈົ້າບໍ່ໄດ້ຖືກໜາມຖືກຫຍັງບໍ່? ບໍ່ ແຕ່ວ່າເຮົາຍ່າງຕອນມາຕັກນ້ຳ ຕັກນ້ຳເດ້. ຍ່າງຫຼາຍຊິບໍ່ລະ? ຍັງບໍ່ໄດ້ໃສ່ເກີບເດ້. ເຈົ້າບໍ່ໄດ້ໃສ່ເກີບ. ໂອ້ຍເນາະ ສາດ ຈົນນ້ຳຕາໄຫຼບາດນີ້ ເຈັບແຮງ. ອົດເອົາ ອົດເອົາ ອົດເອົາ. ໂອ້ຍ ມັນມີກໍເພິກໆຢູ່. ໄປຊະ ອ້າຍບໍ່ກວນແລ້ວ ເຈົ້າພັກຜ່ອນເດີ. ຈະມັນປວດກໍກິນຢາເດີນາງເດີ. ເຈົ້ານອນພັກຜ່ອນຊະ ລາວນອນຢູ່ ເຈັບເທົ້າກໍເລີຍແລ່ນມາເບິ່ງ. ໄດ້ຍິນແມ່ຕູ້ວ່ານ້ອງເພິ່ນເຈັບອັນຕີນແຮງ ຊັ້ນເບິດສອງຂ້າງເລີຍ. ແນວໃດກໍໄປບອກອ້າຍເດີ ປານໃດເດີ. ພັກຜ່ອນຊະ ພັກຜ່ອນຊະ. ໂອ້ຍ ບໍ່ກວນແລ້ວ ເພາະວ່ານ້ອງເພິ່ນເຈັບແຮງວ່າຊັ້ນ. ແມ່ຕູ້ລາວໄປເອົາຫຍັງມາໃສ່? ຫານີ້ ບໍ່ແມ່ນຢາບໍ່? ແຕ່ເກົ່າເປັນແບບນີ້ເພິ່ນໃສ່ຈັ່ງໃດຊະ? ທາໃສ່ ວ່າໃຫ້ທາໃສ່ນ້ຳມັນກອກ ໄປທາໃສ່ນ້ຳມັນກອກກໍແຮງອອກງາມເລີຍ. ທານ້ຳມັນກອກ. ຈ້າ ບໍ່ຈັກ ບໍ່ແມ່ນຢາ. ເຮົາເອົາຢາແກ້ປວດໃຫ້ກິນແລ້ວກິນ ຊິໄຄແກ້ປວດນະ ເຊົາຢູ່. ເອົາໄວ້ໃສ່ເປືອກອັນນັ້ນນີ້ບໍ່ແມ່ນນະ. ຈັ່ງວ່າຕ້ອງຖາມຄົນເຖົ້າຄົນໂອ ເພິ່ນບໍ່ຄ່ອຍຈັກປານໃດນະ ເຮົາກໍກ່ຽວກັບໂຕນີ້ ຖາມຜູ້ເຖົ້າຜູ້ໂອ ຜູ້ເພິ່ນເຄີຍເປັນຫັ້ນແຫຼະ. ໝາກໄມ້ຈັກໜ້ອຍກ່ອນຊັ້ນນະ ຄັນວ່າ ອັນບ້ານນອກຄອກນາເຮົາກໍໃສ່ເປືອກໄມ້ເປືອກຕອກມີຢູ່ ຖາມເບິ່ງໃຜເຄີຍເປັນ ບໍ່ຄ່ອຍຮູ້ປານໃດເຮົາໂຕນີ້ ໃສ່ຜິດໄປແຮງເປັນໄປທຸກທີແທ້. ບໍ່ ເຮົາຢາກໃສ່ເປືອກລີ້ນໄມ້ຫັ້ນ ຄືຊິໃສ່ເປືອກລີ້ນ ໝາກລີ້ນໄມ້ ໝາກລີ້ນໄມ້ ໝາກເລັບໄມ້ຫັ້ນບໍ່? ໃສ່ເປືອກມັນຂອງມັນຂົມເດ້ ອັນນີ້ມາຂັນ ຄືມັນວ່າຂັນ ຂັນກໍຂັນເອົາໃສ່ເອົາວ່າເດ້. ຕຶກ ໂດຍ ປາ ໂດຍ ຢ່າໄປພັກເອົາໝາກລີ້ນໄມ້ ລອງເບິ່ງເລີຍ. ໝາກລີ້ນໄມ້ຄືໝາກເລັບໄມ້ນີ້ຕິ? ແມ່ນ. ໝາກລີ້ນຟ້າ. ອົດເອົາ ອົດເອົາລະ ນອນ ນອນພັກຜ່ອນກ່ອນ ເກັບຢາໄວ້ກິນຫັ້ນແຫຼະ. ເອີຍ ກໍເຈັບເພິ່ນກໍໄດ້. ໂອເຄ ພີ່ນ້ອງ ມາພີ້ບັດນີ້ໃຫ້ທາງນ້ອງເພິ່ນພັກຜ່ອນກ່ອນເນາະ. ເຈົ້າເຄີຍເປັນບໍ່ລະແບບນັ້ນ? ເຮັດ ມີຄົນເຄີຍເປັນບໍ່ຊັ້ນໃນຄອບຄົວເຈົ້າ? ແຕ່ດົນເຄີຍເປັນ ແຕ່ແບບເຈັບຕີນຄັນຄືນ້ອງຫັ້ນເຄີຍເປັນ ແຕ່ດົນ. ແຕ່ປີນີ້ລາວເປັນ ເພາະໃນຄົມໝາກມ່ວງນີ້. ເປັນຫຍັງດຳຄະລຸຄະລືຢູ່? ສະບາຍດີນ້ອງ. ໂດຍ ສະບາຍດີ. ບ້ານສວນ ບ້ານສວນ. ຈະໂດຍແລ້ວບໍ່? ໂດຍ. ຈາກັບຫຍັງ? ຈາກິນກັບອັນນັ້ນ ແມ່ຕູ້ລາວມາແຕ່ເຮືອນບຸນ ແລ້ວເພິ່ນມາ ມາແຕ່ເຮືອນບຸນ. ໂດຍ. ນີ້ລະວັງເດ້ ບໍ່ໃສ່ເກີບນີ້ ລະວັງອີກເດ້ນີ້. ນ້ອງບໍ່ໄດ້ມັກໃສ່ເກີບເດ້ ນ້ອງພອນນະ. ໂດຍ. ໂອ້ ຈົນໄຫ້ ເຈັບແຮງ ຢາແກ້ປວດໃຫ້ກິນແລ້ວ ຈົນນ້ຳຕາໄຫຼວ່າຊັ້ນ. ໂອ້ຍ ຈະ ຂ້ອຍບໍ່ໄດ້ວ່າຂ້ອຍບໍ່ມັກໃສ່ ຂ້ອຍມັກໃສ່ຢູ່ ບັດຊິວ່າໄປຫາໝໍ ໂອ້ ວ່າເຮົາຢ້ານວ່າຊັ້ນ. ຢ້ານ ຜູ້ນີ້ໜຶ່ງນີ້ທີ່ພີ່ນ້ອງເພິ່ນໃຫ້ ຢາກໃຫ້ພາໄປຫາໝໍ. ໂອ້ ຫຼາຍບໍ່ດີ. ໄປບໍ່? ລົງຄລິບໄປມື້ເຊົ້ານີ້ລ່າສຸດນັ້ນ ຢ້ານຫັ້ນນະ ມີແຕ່ຄົນຢ້ານບາດ. ເຈົ້າບໍ່ໄດ້ເປັນ ອັນໂຕເຈົ້າເຈັບທ້ອງຫັ້ນເດ. ໂດຍ ແບບເພິ່ນສັກຕອນນັ້ນ ແລ້ວແມ່ຕູ້ຈັບ ໄຫ້ ຢ້ານແບບເຂັມກໍຈະຈູດ. ຢ້ານເຂັມ. ໂດຍ. ເພິ່ນແປ້ສອກຄົນລະຂ້າງເລີຍບໍ່? ໂດຍ. ຈັບຄົນລະແຂນ ສາກບາດນີ້ ເຫັນບໍ່ ອັນເຂົາຫຼິ້ນອັນຕິກຕັອກກັນນະ ເຂັມນີ້ໃຫຍ່ເປັນ ຄົນໄຂ້ແຕກຕື່ນແລ້ວບໍ່? ຄົນໄຂ້ເຕັ້ນດົງໆໆໄປນະ. ໂອ້ຍ ຂໍອະໄພພີ່ນ້ອງເອີຍ ມັນຢ້ານນະ ອ້າຍລະຜູ້ໜຶ່ງຢ້ານເຂັມ ບໍ່ໄດ້ເລີຍເຂັມນີ້ ຢ້ານ ຢ້ານ. ຈະໄດ້ຕົວະ ແມ່ຕູ້ແລ້ວກໍນ້ອງຈັບແຂນເພິ່ນແກະເສື້ອຕົວນີ້ອອກ ໄຫ້ຕາໄຫຼ. ແຕ່ວ່າຢານີ້ພັດໄດ້ ບໍ່ດີ ກິນຫຼາຍເມັດຊ່ຳໃດກໍໄດ້. ແນວມັນບໍ່ໄດ້ເຈັບບໍ່ໄດ້ເນາະ. ບາງຄົນພັດແຄະໄດ້ ບໍ່ຫຍັງ ຢາກໍບໍ່ໄດ້ອີກເດ້. ບໍ່ໄດ້ ໄດ້ເບິດ ຂ້ອຍສັກກໍໄດ້. ໄຄແດ່ລະບໍ່ຊະນ້ອງຕອນນີ້? ມື້ເຊົ້ານີ້ເຈັບໜ້ອຍໜຶ່ງ. ເພາະວ່າຫຼາຍຄົນກໍເປັນຫ່ວງນະ ເປັນຫ່ວງຫຼາຍພີ່ນ້ອງເອີຍ. ເພິ່ນເປັນຫ່ວງເຈົ້າຫັ້ນນະ ເພິ່ນເຫັນເລີຍ ເພິ່ນເປັນ FC ຫັ້ນແຫຼະ ເພິ່ນເປັນພີ່ນ້ອງ ເພິ່ນເບິ່ງຢູ່ເນາະ. ພີ່ນ້ອງ ມັນຈັກຊິວ່າຊິຖາມຫຼາຍ ວ່າຄືຊິວ່າໜ້າກຽດພີ່ນ້ອງ ຈັກຊິເວົ້າຈັ່ງໃດ. ແຕ່ເບົາລີກໍດ້ວຍຄວາມແບບວ່າຢາກໃຫ້ຫາວິທີຮັກສານ້ອງ ຢາກໃຫ້ພີ່ນ້ອງເພິ່ນແນະນຳຫັ້ນແຫຼະ ກໍເລີຍຢາກຖາມແບບຫຼອນໆແດ່ຫັ້ນນະ. ຢ່າວ່າຊັ້ນວ່າຊີ້ຊຸມອ້າຍເດີ ອ້າຍ ທີ່ອ້າຍຖາມແບບວ່າມັນເປັນເລື່ອງຜູ້ຍິງ ຈິງໆຕ້ອງໃຫ້ຜູ້ຍິງແຫຼະມາຖາມຫັ້ນນະ. ເອົາ ຄືເວົ້າຫັ້ນແຫຼະ. ກໍມັນຢ້ານວ່າມັນບາງຄົນບໍ່ເຂົ້າໃຈຫັ້ນນະ. ຕອນນີ້ນ້ອງຍັງເປັນຢູ່ບໍ່? ເປັນຫຍັງ? ໂດຍ ໃກ້ຊີວິດແລ້ວ. ໃກ້ຊີວິດແລ້ວ. ໂດຍ. ຍັງເປັນຢູ່ ໃນໄລຍະຍັງເປັນ ແຕ່ວ່າກ່ອນຊິເປັນນະ ແຮງແມ່ນບໍ່? ໂດຍ. ມັນແຮງກວ່າໝູ່ເລີຍ. ໂດຍ. ແຕ່ວ່າພໍມັນເປັນມາແລ້ວນີ້ກະທຳມະດາ. ໂດຍ. ເຈັບພໍຫຼີຢູ່ຍາກ. ໂດຍ. ໃນຮອບເດືອນຂອງ ບໍ່ ຄັນແບບນັ້ນມັນກະປົກກະຕິຂອງຜູ້ຍິງຕິເນາະ. ໃນຮອບເດືອນຂອງຜູ້ຍິງ. ຄັນວ່າເປັນນັ້ນນະຫັ້ນນະ. ພີ່ນ້ອງ ໂອເຄຢູ່ ທຳມະດາຢູ່ຄືຕອນນີ້ເນາະ. ໂດຍ ພໍຢູ່ໄດ້. ພໍຢູ່ໄດ້ຢູ່. ໂດຍ. ແຕ່ຄັນວ່າອັນເຈັບອອດໆແອດໆ ພໍຢູ່ຍາກນະ ຄືທຳມະດາຂອງຜູ້ຍິງຕົວນະ ທຳມະດາ ເພາະວ່າໃຜກໍເປັນ ພີ່ນ້ອງເອີຍ. ທຳມະດາ. ກໍຟັງໄປຊັ້ນນະເດີ ຄັນວ່າແນວໃດກໍບອກອ້າຍເດີ. ໂດຍ. ມີໃຜມັນແລ້ວແຕ່ເດ້ ບາງເທື່ອບໍ່ເຈັບ ບາງເທື່ອກໍແບບມາແບບບໍ່ຮູ້ໂຕ. ແມ່ນໆໆ ບາງເດືອນກໍວິນຫົວ ບາງເດືອນກໍ ແຕ່ວ່າລາວ ເຈັບຫົວ ແລ້ວແຕ່ ບໍ່ຄ່ອຍເປັນຫຍັງ. ມັນຢູ່ນຳເລືອດນຳຢາງຄົນໄດ໋ ບໍ່ຍາ ຜູ້ເປັນຜູ້ບໍ່ ກໍສຸດແລ້ວແຕ່ລະຕົວນີ້. ບາງຄົນກໍອາລົມເສຍ. ໂອ້ ເມຍຂ້ອຍນັ້ນແຕ່ໂຄກລາວເຮັດນະ ລາວຍັງຮ້າຍຂ້ອຍນະ. ຄຳວ່າຊິມາແລ້ວບໍ່? ແມ່ນ. ເວົ້າຫຍັງກໍຜິດຕິ. ໜ້ອຍໜຶ່ງກໍຈະເປັນອາລົມເສຍໂລດໄດ໋. ແມ່ນ. ອໍ ຢາກຮ້າຍບໍ່? ແຕ່ວ່າເຈັບ ສະແດງວ່າຈິດໃຈດີຢູ່ຊັ້ນ. ຄຳວ່າເຈັບບໍ່? ອັນນີ້ເຈັບ. ໃນກໍລະນີເຈັບ ອັນນີ້ ໃນກໍລະນີເຈັບ. ບາງຄົນອາລົມເສຍ ຫງຸດຫງິດ ຫາຍໃຈແຮງຊື່ກໍຜິດບໍ່? ແມ່ນ ເອົາແລ້ວຕົວະ. ຂ້ອຍກໍເປັນ ເມຍຂ້ອຍກໍເປັນບາງເທື່ອນະ. ກູເຮັດຫຍັງຜິດວະ? ຖາມວ່າຊິກິນຫຍັງ? ກິນຫຍັງກໍຊື້ມາໂລດນະ. ໂອ້ ເອົາ ຂ້ອຍກໍຖາມຕົງໆເລີຍ ປະຈຳເດືອນຊິມາບໍ່ເຮີ້ຍ? ເມຍເຂົາບໍ່ໄດ້ປານນັ້ນເນາະ. ເອົາ ໂອເຄ ພີ່ນ້ອງ ຕອນນີ້ເຮົາກະ ບໍ່ປານນັ້ນ ເຂົ້າມາຫານ້ອງພອນເນາະ ຄືເກົ່າຫັ້ນແຫຼະ. ມາຊ່ອຍດັນເຄສນ້ອງເພິ່ນ ເພາະວ່າພີ່ນ້ອງໃຫ້ສົ່ງກຳລັງໃຈ ສົ່ງຄວາມຄິດເຫັນມາຫຼາຍເນາະ. ນ້ຳໃນແລ້ວກໍຢາກໃຫ້ຕໍ່ໄປໃຫ້ໄດ້ເຮືອນໄດ້ຊານເດີບ່າວລີເດີ ວ່າຊັ້ນເນາະ. ໄປແລ້ວກໍຈັ່ງວ່າກັນ ແຕ່ວ່າຕອນນີ້ກະທາງບ່າວລີເອງກະມີຜູ້ໃຫຍ່ເພິ່ນກະສອບຖາມມາຢູ່ ເພິ່ນກະຢາກຊົດຢາກຊ່ອຍນ້ອງຢູ່ ເພິ່ນກຳລັງຫາທາງຢູ່ ອາດຈະຍັງບໍ່ຮອດມື້ວັນເວລາຂອງນ້ອງແຫຼະ ແຕ່ວ່າແນວໃດເຮົາກະຟັງຂ່າວດີນຳກັນເນາະ. ທາງນ້ອງພອນເຮົາຕອນນີ້ກະຈັກຊິແມ່ນຫຍັງເຕັມໜ້າເຕັມຕາເບິດ ອັນນີ້ບໍ່ປະທານປ້ອງຊື້ມາໃຫ້ອັນນີ້ເນາະ. ປາໂທ້ ເຕັມຕຽງ ມີໂຊກຫຼົ່ນທັບອີກແລ້ວ ອັນນີ້ນ້ອງພອນພີ່ນ້ອງເອີຍເນາະ. ທັບວານນີ້ຕິ ຖ້ວຍບ່ວງລາວແມ່ນ ຫາກະຊິເຈາະນ້ຳແລ້ວ ມື້ນີ້ເອົາອີກແລ້ວ. ໂອ້ຍ ມີຈັກໃບຈານເຈົ້ານຳເຮືອນນະ? ມີຖ້ວຍສອງສາມໃບ. ບໍ່? ໂດຍ. ທີ່ມາໃຫ້ອ້າຍໃສ່ເອົາບໍ່? ໂດຍ. ຄົບເຊັດເລີຍມື້ນີ້ ປະທານຈັດມາໃຫ້ພີ່ນ້ອງເອີຍ. ໝອນນີ້ກໍແມ່ນ ໂອ້ ຄັກໄດ໋ນີ້ເນາະ. ຢາກຫຼິ້ນຄືເຂົາເຈົ້າຫຼິ້ນຫັ້ນນະ. ເອົາອັນແປ້ງບໍ່? ບໍ່ ຊີວິດໄມ່ມີອະໄລແນ່ນອນ ແຕ່ຖ້າມີໝອນ ຜົມນອນແນ່. ຢາກນອນນີ້ນະ. ເອົາຂຶ້ນໄວ້ໃສ ອ້າຍຊິຂົນຂຶ້ນຊ່ອຍຂຶ້ນນີ້ບໍ່? ໂດຍ. ຄືວ່ານີ້ແຫຼະເນາະ. ໄປໆ ເອົາຂົນຂຶ້ນກ່ອນ ໄປ. ໂອ້ ໄປຂຶ້ນ ເຈົ້າຢູ່ເທິງເດີ ອ້າຍຊິຂົນຂຶ້ນໃຫ້. ໂຢ ຂຶ້ນໄປ. ໂອ້ຍ ມັນບໍ່ອຶດດອກນະ ເຮັດນະເດີນ້ອງເດີ ວ່າຊັ້ນວ່າຊີ້ເດີ. ໂດຍ. ຮຶບ ອັນນ້ຳກອກນ້ຳແກັກຜູ້ຍັງບັກຫຼາຍນີ້ ເຈົ້າຢູ່ຫັ້ນແລ້ວບໍ່ຍາວ? ໂອ້ຍ ຊິອຶດໄປຈັ່ງໃດ ບໍ່ບອກກັນເຮີ້ຍ ມາຮອດພີ້ແລ້ວກໍແລ້ວແລ້ວເນາະ. ໂອ້ຍ ຮຶບ ຮຶບ ຫຼາຍອີ່ຫຼີນີ້. ມາມ້າງກ່ອນຊະເນາະ. ມ້າງຫຍັງອີກ? ຢ່າ ເຈົ້ານີ້ມ້າງຊະເນາະ. ແຮງພົນໃຫ້ພົນຮົ່ວຢູ່. ເດ້ ນ້ອງໆ ໂອ້ຍ ຢ້ານກະທະຫັກໜັກໂພດເດີ. ຮຶບ ໂອ້ ມີໂຊກ ມີໂຊກ. ບືນຂໍໃຫ້ມີໂຊກເລື່ອງເຮືອນເດີ. ມີໂຊກເລື່ອງຄົວມື້ນີ້. ໂອ້ຍ ເອົາ ໂທ້ ຮ້ອນຈັງເລີຍ. ຮ້ອນເນາະມື້ນີ້ ສຸດ. ຝົນລິນຮອດໃສຄືນນີ້? ປະມານ 7-8 ໂມງລະພໍ. ໂອ້ ທຳມະດາຢູ່ຊະ. ໂອເຄ ລົງມາບັດນີ້ ໄດ້ກະໂຕກໃໝ່ແລ້ວ. ສະອອນແຕ່ເຊົ້າແລ້ວນີ້ເດ້ ຂ້ອຍງາມອີ່ຫຼີ. ໂອ້ ອຸດລູດຢູ່ ເຮັດເຮືອນແຕ່ຊິງາມ. ງາມເດ້ບ່າວຍາວ. ດຽວຊິຫາອັນນີ້ມາໃຫ້ກ່ອນ ຊື້ ອ້າຍຊື້ຜັດໝີ່ເດີ ກັບຂະໜົມຄົກມາໃຫ້ເດີ. ເອົາກິນແລ້ວຜັດໝີ່ນະ. ເອີ ມາແບ່ງກັນກິນ ມັນອາກາດຮ້ອນເດ້. ມັນບູດຄືນັ້ນນະ. ຊື້ມາແລ້ວເພິ່ນກິນບໍ່ໄດ້. ຫິວຢູ່ບໍ່ລະຕອນນີ້? ຫິວກໍກິນ ແກະກິນ. ເອົາໄປແບ່ງກັນກິນໂລດ ຍັງອີກສອງ ຍັງຫຼາຍຢູ່ດອກ ຊິກິນໂລດ. ນ້ອງທອງກວາວ ສອງ. ຖ້າໄປກິນພ້ອມກັນກັບນ້ອງກໍໄດ້. ຖ້າໄປກິນພ້ອມກັນ. ໂດຍ. ແພງນ້ອງອີ່ຫຼີ. ແພງອ້າຍເລີຍຕິ. ແພງແລ້ວເນາະ ນ້ອງເຈັບ ນ້ອງໄຫ້. ຮະ? ແລ້ວນ້ອງເຈັບ ແລ້ວນ້ອງໄຫ້. ກໍບາບນ້ອງບໍ່? ໂດຍ. ເຈົ້າເວົ້າໃດກັບນ້ອງ? ບໍ່ໄດ້ເວົ້າອີ່ຫຍັງ. ໂອ້ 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 ໃຫຍ່ເນາະ. ໂດຍ. ປອບກັນແບບໃດ ບໍ່ແມ່ນເດັກນ້ອຍ. ວ່າຮັກຊື່ໆ. ຮັກ. ໂດຍ. ຮັກນ້ອງນີ້. ໂດຍ. ເຄີຍຮ້າຍກັນຢູ່ບໍ່? ຮ້າຍ ເຄີຍຢູ່. ສ່ວນຫຼາຍມີແຕ່ເວົ້າສອງສາມຄຳຊື່ ໆ ແລ້ວກໍຢ່າ. ໂດຍ. ເຄີຍລົງໄມ້ລົງມືກັນຢູ່ບໍ່? ຍັງບໍ່ເຄີຍ. ເຄີຍ ນ້ອຍ ແຕ່ຍັງນ້ອຍເຄີຍຢູ່ ແຕ່ຍັງນ້ອຍ. ຕົບຕັບເລີຍເນາະ ແຕ່ກີ້ເນາະ. ເຈົ້າເຄີຍບໍ່ ໂດຍ ບໍ່ຕຽງ? ໂຢ ຢ່າເດ້ເຈົ້າ ຈັບຄ້ອນໃສ່ກັນໂລດເລີຍ. ໂອ້ຍ ແຕ່ຢາກລືມແລ້ວຂ້ອຍນະ. ຂ້ອຍກໍລືມນະ. ແຕ່ກໍບໍ່ໄດ້ລືມ ລ່າສຸດ. ບໍ່ຢາກຈື່ວ່າຜິດຫຍັງກັນນີ້ຫັ້ນນະ. ຜິດກັນນີ້ ຄະລັກຄະແໜນີ້ ໄມ້ກັ້ນພອຍເວາະ ເຄີຍເວາະ ໃສ່ໜ້າແຂ້ງເຮົາ. ຕີໃຜນະ? ຕີບ່າວບຸນ. ໂອ້ ໃຫ້ບໍ່ເພິ່ນເນາະ ບ່າວບຸນໃຫ້. ເອີ ຂ້ອຍເປັນພະເອກເວາະ. ເທີ ທັງອ້າຍທັງນ້ອງເຊຍສະໜັ່ນຫວັ່ນໄຫວເວາະ. ບໍ່ ຂໍບໍ່ລຸງໜວດ ບໍ່ໄດ້ຫ້າມຈັກນິ. ບໍ່ ເອົາແບບຄັກອີ່ແລ້ວເຮັດນະ. ເອີ ລາວຈັງຫວະລາວກຳລັງຊິແລ່ນມາໃສ່ໄມ້ກັ້ນພອຍຂ້ອຍນະ ກຳລັງຊິ ລາວຊິຮັບໄມ້ກັ້ນພອຍ ລາວບັດຮັບເຖິງໄປຕີນະ. ເອີ ຕີໜ້າແຂ້ງລັດເລີຍ. ເອີ ຄືຈື່ແທ້ເນາະ ລ່າສຸດ. ເອີ ໂອ້ ເຂົາເຈົ້າມາສົ່ງໄມ້ແລ້ວວ່າຍາວນະ ມາສົ່ງໄມ້ນ້ອງພອນບໍ່ຫະ? ແມ່ນລະ. ໂອ້ ເດໄປດູ ເດໄປດູ. ຂາຍໄມ້ບໍ່ຫະເນາະ? ງາມເນາະ ໄມ້ເນາະ. ໂອ້ ງາມອີ່ຫຼີນີ້ ໄມ້ສີຍົວ ໄມ້ນັ້ນບໍ່ ໄມ້ຫຍັງເກາະ? ໄມ້ຄົນສິບ. ເອີ ລາວເບິ່ງລາວຄິດວ່າເຮົາຊ່າງໄມ້ເດ້. ບໍ່ ເບິ່ງເຮັດຫຍັງເນາະ. ເອີ ເອີ ຢູ່ເຮືອນຄົນດຽວມື້ນີ້ຕິລະ? ຢູ່ກັບນ້ອງ. ພໍ່ແມ່ເພິ່ນໄປນາເພິ່ນລະດຸອີ່ຫຼີ ເພິ່ນກໍບໍ່ໄດ້ຢູ່ຈັກມື້ເລີຍລາວກໍ ເທົ່າຄ່ຳພຸ້ນລະຊິເຫັນໜ້າລາວ. ຄ່ຳແບບເພິ່ນຊິເອົາໄມ້ມາແດ່ ເຮັດຮົ້ວ. ຕອນແລງບໍ່? ໂດຍ. ໂອ້ ລາວຊິໄປແບກໄມ້ມາເຮັດຮົ້ວ. ໂດຍ. ນຳກອກນີ້ບໍ່? ນີ້ແຫຼະ ອອກໄປໄດ້ຊື້ຕະປູ ເບິດແລ້ວບໍ່? ເບິດແລ້ວ. ເອີ ມາເຮັດອ້ອມໄວ້ ມັນຊິໄດ້ອັນນັ້ນ ມັນຊິບໍ່ໄດ້ໝູໝີເຂົ້າໄປດຸດນຳພໍແຮງອີກພີ່ນ້ອງ. ໂດຍ. ເພິ່ນເອົາມາເຮັດເຮືອນບໍ່ ຫຼືມາຂາຍບໍ່? ເພິ່ນເຮັດເຮືອນ. ເອີ ໂອ້ ລາວໄປເຮັດໄຮ່ເຮັດນາເພິ່ນເອງນະເນາະ. ເອີ ໂອ້ຍ ເປັນເຮືອນດິນນະຂອງຊົງ. ເດ້ ຕັ້ງກະດີຢູ່. ເຮືອນດິນນັ້ນແຫຼະ ເຮັດໂຄງຫຼັງຄາມັນນະ ເບິ່ງ ນັ້ນແຫຼະ. ເອົ້າ ແບັດເບິດ. ເອົ້າ ຍັງໄງ ຈັກນາທີເດ້ ແລ້ວກະ ແບັດມັນຕາຍແລ້ວນະ ອັນໄມ້ກະສັ່ນ ມັນເສຍແລ້ວແຕ່ເຫິງແລ້ວ. ໂອ້ ຄັກເດ້ ສ້າງມາແພງຢູ່ ມັນກະໃສ່ເລື້ອຍ ມັນກະບໍ່ໄຫວຄືກັນແຫຼະ. ສາວເສື້ອດຳອີກແລ້ວ ໃສ່ຊຸດດຳອີກແລ້ວ. ເສື້ອກະດຳຄືກັນ ຊັ້ນມັກອີ່ຫຼີນີ້ ເສື້ອລາວໂຕນີ້. ນ້ອງຊື້ເອງ. ເຈົ້າຊື້ເອງ? ໂດຍ. ບໍ່ແມ່ນບໍ່ ຜູ້ບ່າວຊື້ໃຫ້? ບໍ່ມີ. ບໍ່ມີຜູ້ບ່າວບໍ່? ໂດຍ ຊື້ແຕ່ດົນ. ມັກ ສ່ວນໂຕມັກສີດຳບໍ່ລະ? ສີຫຍັງກໍໄດ້ ແຕ່ວ່າເປັນເສື້ອແຂນຍາວ. ບໍ່ ໃນໃຈມັກສີຫຍັງ? ຄັນເປັນລົດຈັກ ສົມມຸດມື້ອື່ນອ້າຍຊື້ລົດຈັກມາໃຫ້ນີ້ ມັກສີຫຍັງ? ຖາມຊື່ໆເດີ ຖາມຄ່າວໆຊື່ ໆ. ນ້ອງມັກ ເວົ້າໂລດ ເວົ້າໃນໃຈເຈົ້າມັກ ສົມມຸດເຈົ້າມີເງິນນີ້ ເຈົ້າຊິໄປຊື້ສີຫຍັງລົດຈັກ? ສີແດງ ສີຂຽວ ສີຂາວ ສີເຫຼືອງ ສີດຳ ສີສົ້ມບໍ່? ສີຊົມພູ ຊົມພູບໍ່ມີເດ້ເນາະ ລົດຈັກເນາະ. ແດງ ສີຟ້າ ສີຂາວ ສີດຳ. ຖາມເຜື່ອໄວ້ ມັກສີຫຍັງ? ມັກສີຟ້າ ແບບສີແບບມັນຊິເປັນສີດຳໆແດ່ ຈັກສີຫຍັງ. ສີຟ້າດຳໆ ສີກົມນະນີ້. ຜ້າຕັດດຳບໍ່ ຫຼື ເປັນນ້ອງອຸໄທ ນ້ອງຕູນ ບ້ານນ້ອງຄູນບໍ່ ຕຽງຊື້ເປັນແບບນັ້ນໂລດ ຂ້ອຍເບິ່ງນີ້ ເພື່ອອ້າຍມີເຊີໄພເຈົ້າຫັ້ນນະ ຖາມເບິ່ງ ບໍ່ອື່ນແກ່ທະລືທະລືມາໂລດໂຢ ຄັກແລ້ວພີ່ນ້ອງເອີຍເນາະ. ເຮືອນລາວກ່ອນຊະ. ຂັບລົດຍັງບໍ່ເປັນ. ຂັບລົດຍັງບໍ່ເປັນຄັບ. ໂດຍ. ຮຽນເອົາ. ຄືພີ່ນີ້ສັນຍານຫຍັງກໍບໍ່ມີເນາະ ຄືເວົ້າຂໍໂທດເລີຍ ຄຳຜູ້ວ່າຊິມາຫຼິ້ນກໍມາຫຼິ້ນຮອດເຮືອນນີ້ເນາະ ເພາະມັນບໍ່ມີໂທລະສັບລົມກັນເນາະ. ກໍແບບດຽວກັບເຮົາຊ່ວງນັ້ນແຫຼະ ໄປຍ່າງເລາະຫຼິ້ນຊາວ ມີຢູ່ບໍ່ເນາະ ກາງຄືນພວກ ເຂົາເຈົ້ານອນແລ້ວກໍເອີ້ນ. ມີບໍ່? ແບບນ້ອງບໍ່ມີ ແຕ່ດົນຫັ້ນ. ແຕ່ນ້ອງນະບໍ່ມີ ແຕ່ເຮືອນອື່ນມີຊິບໍ່? ແບບຜູ້ສາວຂຶ້ນມາໃໝ່. ບໍ່ ແລ້ວກໍແຊກກ່ອນໜ້ອຍໜຶ່ງ. ໄດ້ ໄດ້ ບໍ່ມີບັນຫາ. ຢູ່ພີ້ນີ້ທີ່ເພິ່ນໃຊ້ໂທລະສັບກັນນີ້ ເພິ່ນໃຊ້ຫຼັກຫຍັງເນາະ? ຢາກຮູ້ຫັ້ນນະ ວ່າເຮົາໃຊ້ຫຼັກເກົ້າ ມັນມີສັນຍານເລື່ອງຂອງເລື່ອງນະ. ມີ ສັນຍານມີໂທໄດ້ຢູ່ເນາະ. ເອີຍ ໃຫ້ນ້ອງເພິ່ນວ່າ ບໍ່ຈັກຊ້ຳນະ. ເຫັນໝູ່ໄປຫຼິ້ນຢູ່ທົ່ງນາພຸ້ນ. ທົ່ງນາພຸ້ນ. ໂດຍ. ທົ່ງນາຫຼັກເກົ້າກໍບໍ່ໄດ້ເດ້. ຂ້ອຍອອກມື້ວານນີ້ບໍ່ມີເລີຍບໍ່ດິ? ຫຼັກສີ່ ແມ່ນບໍ່? ເຈົ້າເອົາເບີນຳບ່າວເຈົ້າໃຫ້ຂ້ອຍນະ. ໂດຍ. ເຫັນລາວໃຊ້ຫຼັກສີ່ກໍມີແລ້ວເບີນະ. ສີ່ມີບໍ່? ມີໃດ໋ ລາວເອົາເບີໃຫ້ຂ້ອຍຢູ່ມື້ນະ. ຊິແມ່ນ ຫຼັກສີ່ໃດ໋. ຫຼັກສີ່ ຫຼັກຫ້າຊີ້ບໍ່? ຫຼັກເຈັດ ຫຼັກເກົ້າ. ແຕ່ວ່າຫຼັກສີ່ເບີນຳບ່າວລາວ ແຕ່ວ່າເປັນໂທລະສັບຕັ້ງໂຕະດອກ. ເອີ ວ່າຫຼັກສີ່ນີ້ແຫຼະ. ຍາກເນາະ ເນາະ. ບໍ່ມີແລ້ວຢູ່ພີ້ ຄັນໄດ້ໂທລະສັບກໍໄດ້ແຕ່ໂທນະ. ຄັນຢາກຫຼິ້ນກໍແລ່ນໄປຫຼິ້ນບ້ານນ້ອຍພຸ້ນ ອ້າຍເບິ່ງ ບ້ານນ້ອຍພຸ້ນນະມີ. ໄກພຸ້ນ. ໂດຍ. ກໍບໍ່ຮູ້ເລື່ອງນອນ. ບໍ່ເຄີຍມີໂທລະສັບຕິລະ? ໂດຍ. ອ້າວ ແຕ່ກ່ອນວ່າມີແລ້ວມັນຕາຍບໍ່ແມ່ນບໍ່? ໂດຍ. ແລ້ວກໍວ່າຫຼິ້ນ ມາໄດ້ຫຼິ້ນຢູ່ບ້ານນີ້ຢູ່ລະຫວາ? ແຕ່ວ່ານ້ອງບໍ່ໄດ້ຫຼິ້ນແບບເພຈແບບນັ້ນ. ບໍ່ໄດ້ຫຼິ້ນເປັນເນັດບໍ່? ໂດຍ. ຈັບເຄຍເບິ່ງຮູບເບິ່ງຮອຍໄປຊື່ນີ້. ໂດຍ. ໂອ້ ຟັງເພງ MP3. ໂອ້ ໂຫຼດໄວ້ໄດ້ແຕ່ກີ້ ລຳມະນູນ ໂອ້. MP3. ຊັ້ນມັນເປັນໄດ້ແຄ່ ແຟນເກົ່າ. ໂອ້ຍ ຄັກໄດ໋ແຕ່ກີ້ ຄືໃນຊ່ວງ 500,000. ໂທລະສັບເຈົ້າຫັ້ນບໍ່? ໂດຍ. ລຸ້ນ 500,000. ໂດຍ ແຕ່ດົນ. ອໍ 500,000 ກໍປະມານ 800 ບາດບໍ່ ໄດ້ບໍ່? ແຕ່ວ່າບໍ່ແມ່ນແບບຊີ້ເນາະ. ຊີ້ເນາະ. ແມ່ນແລ້ວ. ເຖິງມີກໍບໍ່ໄດ້ດອກ ໄດ້ແຕ່ໂທຫາ ສົມມຸດວ່າຊິໂທນັດໂທຫຍັງນ້ອງເພິ່ນກໍ ແຕ່ວ່າກໍຍັງດີກວ່າບໍ່ມີຫັ້ນແຫຼະ ພີ່ນ້ອງເອີຍເນາະ. ໄດ້ຢູ່ໂທ ໂທເບີນັ້ນໄດ້ ໂທເບີ. ໂທເບີເອົາໄດ້ ໄປນອກເປັນນັ່ງກໍໄດ້ຢູ່ ມັນກໍບໍ່ໄດ້. ຄັນຊິປີນກົກພ້າວຊິໄດ້ຢູ່ສັນຍານ ກໍບໍ່ສົ່ງ ປີນໄປນັ່ງຫຼິ້ນຢູ່ເທິງ. ມັນກໍບໍ່ໃຫຍ່ ມັນກໍຢ້ານໝາກພ້າວນີ້ແຫຼະ ມັນຊິໃຫຍ່ບໍ່ທັນ ມັນຂຶ້ນໄດ້ເດ້ ໝາກໃຫຍ່ ກໍປິດກໍປິດແຫຼະ. ເອີໆ ໂອເຄ ນ້ຳກອກເຂົາກໍຍັງໂອເຄຢູ່ເນາະຫຼະເນາະ. ໂດຍ. ຍັງໄຫຼໃສເຢັນຄືເກົ່າຢູ່ເນາະ ກໍບໍ່ໜ້າມີບັນຫາດອກ ຍາມຝົນຢູ່ເດ້ພີ່ນ້ອງ ຊ່ວງນີ້ກໍໄດ້. ເອີ ແຕ່ວ່າຍາມແລ້ງພຸ້ນແຫຼະເບິ່ງຕົວຈິງ ແຕ່ລາວຮັບປະກັນຢູ່ ເຈົ້ານີ້ ແນວໃດກໍຈັ່ງວ່າກັນ ໄປຢູ່ດີມີແຮງເດີ ເດີຫຼະ ໂດຍ ສູ້ໆເດີ. ໂດຍ. ແລ້ວຈັ່ງວ່າກັນພີ່ນ້ອງເອີຍ ຂໍໃຫ້ມີຂ່າວດີເຂົ້າມາໄວໆເນາະ ເລື່ອງເຮືອນເລື່ອງຊານເຮົາກໍໄດ້ ຢາກຊົດຊ່ອຍນ້ອງເພິ່ນ ຢາກໃຫ້ມັນເຖິງຝັ່ງເຖິງຝານີ້ແຫຼະ ເປັນອີກຄອບຄົວໜຶ່ງທີ່ພີ່ນ້ອງ FC ເຮົາທົ່ວໂລກກຳລັງຕິດຕາມ ແລ້ວກໍໃຫ້ຄວາມສົນໃຈນ້ອງເພິ່ນຢູ່ ນະຕອນນີ້ເນາະ. ທົ່ວໂລກເລີຍບໍ່? ເອີ ທົ່ວໂລກໄດ້ບໍ່ຍາວເວີຍເນາະ ຄົນເບິ່ງ ເຈົ້າຮູ້ບໍ່? ເຈົ້າເປັນຄົນດັງຄົນໜຶ່ງແລ້ວເດ້ຕອນນີ້ຮະ ບໍ່ຈັກຊ້ຳ. ໂດຍ. ແລ້ວເຈົ້າບໍ່ໄດ້ໄປເບິ່ງຕົວເອງໃນໂທລະສັບ ບໍ່ທັນເຫັນຫຍັງຊ້ຳນະ ອັນນີ້ບໍ່? ໂດຍ ບໍ່ເຄີຍເຫັນ. ເອີ ມັນບໍ່ມີສັນຍານ ພີ່ນ້ອງເອີຍເນາະ. ເອີໆ ໄປຢູ່ດີມີແຮງພີ່ນ້ອງ ບາຍບາຍ ເຈີກັນໃໝ່ ຝາກແດ່ເດີນ້ອງພອນເນາະ. ໂດຍ ບ້ານເທີມໃຫຍ່ ເຈົ້າ.